ມື້ນີ້ເຮົາຊິພາທຸກຄົນໄປຜົ້ງສາລີເດັ່ນງາມກັນ. ກ່ອນທີ່ເຮົາຈະໄປ ພວກເຮົາມາເຊັກອິນກ່ອນເນາະ ວ່າເຮົາຈະໄດ້ໄປ ເຮົາໄດ້ໄປສາຍການບິນລາວສະກາຍເວເນາະ ເຊິ່ງເປັນສາຍການບິນຂະໜາດນ້ອຍເນາະ. ຫຼັງຈາກທີ່ເຮົາກຳລັງຈະໄປເຄື່ອງບິນ ເຮົາກໍມີການກວດອີ່ຫຍັງຕ່າງໆເນາະ ສຳພາລະຂອງເຮົາເນາະ ແລ້ວກະກຽມຂຶ້ນເຄື່ອງບິນກັນເລີຍ. ຫຼັງຈາກທີ່ເຮົາຂຶ້ນບິນກັນແລ້ວເນາະ ກໍຈະມີການເກັບໄວ້ ເກັບເຄື່ອງໄວ້ຕ່າງໆເນາະ. ສາຍການບິນທີ່ມັນໜ້າຮັກແຮງເນາະ ການບໍລິການດີແຮງ ນ້ອຍ ແລ້ວກໍຖືກໃຈເນາະ. ຫຼັງຈາກນັ້ນເຮົາກໍຈະກຽມການເດີນທາງກັນເນາະ ກັບສາຍການບິນລາວສະກາຍເວເນາະ ບິນຍົນອອກສູ່ຟ້າເລີຍ ບິນສູ່ຟ້າ ບິນໄປ. ເຊິ່ງບັນຍາກາດທາງເທິງກໍງາມຫຼາຍເນາະ. ນີ້ແຫຼະທີ່ວ່າເຂົາເອີ້ນວ່າບັນຍາກາດທາງເທິງເປັນຈັ່ງໃດ ບັນຍາກາດທາງເທິງກໍເປັນປະມານນີ້ແຫຼະ ຮູ້ສຶກງາມເນາະ. ນີ້ກໍມາກັບໝູ່ເນາະ ສອງຄົນ ມາວຽກແຫຼະ ເປັນວຽກງານຂອງເທດສະການຊາຍອດອູເນາະ ຖືວ່າຖືກຈັດຢູ່ທີ່ຍອດອູໃນວັນທີ 9 ຫາທີ 10 ເນາະ. ອັນນີ້ທາງເທິງງາມແຮງ ກໍມີການເຊັກອິນທາງເທິງ ຄືວ່າຖ່າຍຮູບງາມໆເນາະ. ຫຼັງຈາກນັ້ນເຮົາກໍໄດ້ລົງແລ້ວເນາະ ລົງມາເຖິງຜົ້ງສາລີແດນເໜືອ ຜົ້ງສາລີເນາະ ສະໜາມບິນຜົ້ງສາລີເນາະ. ຫຼັງຈາກນັ້ນມາເຊັກອິນ ມາຖ່າຍຮູບເຊລຟີກັນໜ້ອຍໜຶ່ງ. ຫຼັງຈາກທີ່ຜ່ານໄປກໍຄືໃຫ້ວ່າປຸບ ກໍຕ້ອງໄປຊິມອາຫານ ຄືອາຫານແຊບແຮງ ບໍ່ວ່າຈະເປັນຊີ້ນແຫ້ງ ເຂົ້າຊອຍແຊບ. ແລ້ວຫຼັງຈາກນັ້ນ ມື້ຕໍ່ມາເຮົາກໍໄດ້ໄປລົງວຽກເນາະ ເປັນເທດສະການຊາຍອດອູເນາະ. ຫຼັງຈາກນັ້ນເຮົາກໍມີການເຮັດວຽກໄປສອງມື້. ຫຼັງຈາກຈົບວຽກແລ້ວເນາະ ເຮົາກໍມີການໄປດຣິງກັນເນາະ ໄປດື່ມດຣິງກັນເນາະ. ຫຼັງຈາກນັ້ນເຮົາກໍມີການໄດ້ໄປທ່ຽວເນາະ ທີ່ທະເລໝອກເນາະ ໃນ ງາມແຮງ ຄືສະຫວັນສັນສ້າງເລີຍ. ຫຼັງຈາກທີ່ເຮົາຊິກັບແລ້ວ ຖ້າເຮົາຊິກັບ ເຮົາໄດ້ໄປທ່ຽວ ທຸກຄົນຕ້ອງໄດ້ໄປລອງເດີທະເລໝອກ. ຫຼັງຈາກນັ້ນເຮົາຖ່າຍຮູບງາມແລ້ວ ເຮົາກໍໄດ້ເດີນທາງກັບມາວຽງເນາະ ກັບມາວຽງ ກັບມາສູ່ອ້ອມກອດຂອງນະຄອນຫຼວງວຽງຈັນເນາະ ວຽງຈອກວຽງໃຈ ສູ່ອ້ອມກອດບ້ານເຮົາເນາະ. ຄິດຮອດບ້ານແຮງ ຈາກບ້ານມາປະມານສອງມື້ ຮູ້ສຶກວ່າໄດ້ຈາກເປັນປີເນາະ ແຕ່ວ່າເຮົາຢູ່ໃນວຽງແບບຮູ້ສຶກວ່າບໍ່ໄດ້ໄປໃສແບບໄກຊີ້ເນາະ. ເຮົາກໍໄດ້ກັບມາສູ່ອ້ອມກອດບ້ານຮັກເຮົາເນາະ. ມາແລ້ວມັນກໍໂລ່ງໃຈເນາະ ເພາະເຮົາຮູ້ສຶກວ່າຢູ່ໃສກະບໍ່ສະບາຍໃຈເທົ່າຢູ່ວຽງເນາະ ນະຄອນຫຼວງວຽງຈັນຂອງເຮົາເອງ ເພາະເຮົາກະເຕີບໂຕແຕ່ນ້ອຍມາທີ່ນີ້ ເຮົາກໍຮູ້ສຶກວ່າຜູກພັນເນາະ. ເຊິ່ງໄດ້ກັບມາສູ່ອ້ອມກອດອ້ອມແຂນຂອງເມືອງທີ່ເຮົາພູມໃຈ ແສນພູມໃຈເນາະ. ສຳລັບວັນນີ້ສະບາຍດີ.